ວ່າຕັ້ງແລ້ວຮຽບຮ້ອຍເນາະ. ບໍ່ ເອົາກັນໃສ່ກ່ອນ. ໃສ່ນີ້ແລ້ວກໍໃສ່ນີ້ໃຫ້ມັນເຂົ້າ. ພີ່ນ້ອງ ເພິ່ນຕັ້ງແລ້ວຮຽບຮ້ອຍ ຖືວ່າສວມກໍໃສ່ປະຕູເລີຍມື້ນີ້ເນາະ ຖືວ່າເຂົ້າໄດ້ນຳບັດນີ້ເນາະ. ນີ້ແຕກລະ. ວ້າຍ ໄດ້ລະເດ້ ໄດ້ລະ. ບາດນີ້ ໂອ້ ດີເດີ ບ່າວໄຊເດີ. ໂດຍ ໂດຍ ຄົບຮອບເດືອນໜຶ່ງແລ້ວບໍ່ນີ້? ຮອດແລ້ວເດືອນເນາະ. 2 ເດືອນແລ້ວເດ້. 2 ເດືອນແລ້ວເດ້. ແມ່ນໃຊ່ບໍ່? ແມ່ນບໍ່? ບໍ່ຮອດນະ. ເຮົາມານີ້ຍັງບໍ່ຮອດ 2 ເດືອນ ຍັງບໍ່ຮອດ. ບໍ່ໄດ້ເບິ່ງເວລາເລີຍວ່າຊິ ບໍ່ໄດ້ເບິ່ງຍາມ. ມືຢ່າງດຽວເນາະ. ໂອ້ ພໍລາວເນາະ ລົດລາວຄັກອີ່ຫຼີ ສ່ຳຊິລຸຍ ພີ່ນ້ອງເອີຍເນາະ. ໂອ້ຍ ຫົນທາງກໍຈົນຫຼຸບເບິດ ພີ່ນ້ອງເອີຍ ທາງມາເນາະ. ຍາກບ່ອນນີ້ ພີ່ນ້ອງເອີຍ ນ້ອງຜູ້ຊາຍມາເກືອບລົ້ມ ພີ່ນ້ອງເນາະ. ທາງມັນຫຼຸບມັນເພແຮງ ພີ່ນ້ອງເນາະ ຕ້ອງໄດ້ຂຶ້ນຄັນນາ ຂຶ້ນຄັນນາກະຢ້ານລົ້ມ ພີ່ນ້ອງເອີຍ. ຜ່ານລົດໃຫຍ່ເບິດນີ້ເນາະ ແຕ່ວ່າລົດໄຖລົດຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ ລົດໄຖເພິ່ນທ່ຽວ ພີ່ນ້ອງເນາະ. ເອົາ ກ່ອນອື່ນເບິດ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ເຂົ້າໃຈໃນພາສາລາວ ພາສາໄທເຮົາ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ມາພົບມາພໍ້ກັນອີກໃນມື້ນີ້ ກະຢູ່ທີ່ບ້ານທີ່ເຮືອນຂອງລຸງອາດ ພີ່ນ້ອງເນາະ. ນ້ອງພັດໄຊກະໄດ້ເຂົ້າມາອີກຕອນເຊົ້າໆ ມື້ນີ້ກະເນາະ ກະບໍ່ເຊົ້າປານໃດ ພີ່ນ້ອງ 10 ໂມງ 11 ໂມງຫັ້ນແຫຼະເນາະ. ກ່ອນຈະໄປສົ່ງນ້ອງສາວຢູ່ຮ້ານ ພີ່ນ້ອງເນາະ ກະເຂົ້າມາແວະວຽນມາທາງລຸງອາດກ່ອນ ພີ່ນ້ອງ. ມື້ນີ້ກະຊິໄປວຽກທາງອື່ນຢູ່ ພີ່ນ້ອງເນາະ. ເຂົ້າມາຫາເພິ່ນກ່ອນ ພີ່ນ້ອງເນາະ. ບາງໜ່ອຍ FC ວ່າຄືບໍ່ເຫັນເຂົ້າໄປຫາທາງລຸງອາດອັນນີ້ ພີ່ນ້ອງເນາະ. ນ້ອງສາວກະ ອ້າວ ສະບາຍດີແດ່ ນີ້ໆ. ສະບາຍດີ. ນ້ອງກະຂີ້ອາຍ ພີ່ນ້ອງເນາະ. ຜູ້ໜຶ່ງນ້ອງຊາຍແຮງອັນບໍ່ກ້າເວົ້າເລີຍ ນ້ອງຊາຍບໍ່ກ້າເຂົ້າກ້ອງ ພີ່ນ້ອງເນາະ. ເອົາ ພີ່ນ້ອງ ເຂົ້າມາມື້ນີ້ເນາະ ໂອ້ ທາງໃຜ ມີຄົນເຂົ້າມາຫາທາງງານເພິ່ນຢູ່ມື້ນີ້ກະເນາະ ວ່າໃຫ້ມາຕິດບໍ່ ພີ່ນ້ອງເນາະ. ນ້ອງພັດໄຊພາພີ່ນ້ອງເຂົ້າມາເບິ່ງທາງຊ່າງທາງຫຍັງເພິ່ນເຮັດວຽກຫັ້ນແຫຼະ ພີ່ນ້ອງເນາະ. ມາອັບເດດໃຫ້ພີ່ນ້ອງເບິ່ງ ເບິ່ງທາງນີ້ກະ ປາດໂທ້ ພີ່ນ້ອງເອີຍ ຈົນເປັນຕົມເປັນອັນນາເບິດເລີຍ ພີ່ນ້ອງເນາະ. ບ່ອນນ້ຳມັນນັ້ນຂັງຫັ້ນແຫຼະ ພີ່ນ້ອງເອີຍ ນ້ຳຂັງນ້ຳຫຍັງ. ຊາຍກະໄດ້ ພີ່ນ້ອງ ຊາຍກະເພິ່ນຂຸດເອົາເຂຍເອົາແຖວນີ້ແຫຼະ ພີ່ນ້ອງເນາະ. ຍັງຢູ່ນີ້ເດ້. ເພິ່ນວ່າເຂຍເອົາຂຸດເອົາດີກະໄດ້ຢູ່ນີ້ ພີ່ນ້ອງເນາະ. ໂອ້ຍ ແດດຮ້ອນແຕ່ເຊົ້າ ພີ່ນ້ອງເອີຍ. ໂອ້ ໃສ່ປູນເຫຼືອ ເພິ່ນເທວານນີ້ໄປຈັກນີ້ ເພິ່ນເອົາມາເທບ່ອນອັນນີ້ໃຫ້ທາງລຸງອາດເພິ່ນ ພີ່ນ້ອງເນາະ ບ່ອນລ້າງມືລ້າງຕີນ. ເບິ່ງທາງຫ້ອງນ້ຳ ພີ່ນ້ອງເນາະ ກະຖືວ່າເພິ່ນໃສ່ຊ່ອງລົມເນາະ ຫ້າກ້ອນເນາະ ຖືວ່າກໍ່ຂຶ້ນແລ້ວຮຽບຮ້ອຍແລ້ວທາງນີ້ ພີ່ນ້ອງເນາະ. ນີ້ ກໍ່ຂຶ້ນຖືວ່າສຳເລັດຮຽບຮ້ອຍເນາະ ພີ່ນ້ອງເນາະ. ຍັງແຕ່ຂ້າງນີ້ ບັດນີ້ຍັງເຫຼືອຂ້າງນີ້ກັບຂ້າງນັ້ນ ພີ່ນ້ອງເນາະ. ນີ້ຂ້າງ ຫ້ອງນ້ຳ ຫ້ອງນ້ຳກໍໃສຄັກອີ່ຫຼີ ພີ່ນ້ອງເນາະ ໃສກໍຮອດນ້ຳກອກນ້ຳສ້າງເພິ່ນ ພີ່ນ້ອງເອີຍ. ພີ່ນ້ອງເນາະ ໂທ້ ມາບັດນີ້ເພິ່ນເທແລ້ວຮຽບຮ້ອຍພີ່ນ້ອງເນາະ ເທພື້ນ. ເທພື້ນສອງຫ້ອງກ່ອນພີ່ນ້ອງເນາະ. ທາງຊ່າງກະກຳລັງເຂົ້າບານພີ່ນ້ອງເອີຍ. ໂອ້ ສ້ວມກະຕັ້ງແລ້ວຮຽບຮ້ອຍເນາະ. ບໍ່ ເອົາໄປໃສ່ນີ້ແລ້ວກໍໃສ່ນີ້ໃຫ້ມັນເຂົ້າ. ນີ້ພີ່ນ້ອງ ເພິ່ນຕັ້ງແລ້ວຮຽບຮ້ອຍ ຖືວ່າສ້ວມກະໃສ່ປະຕູເລີຍມື້ນີ້ເນາະ ຖືວ່າເຂົ້າໄດ້ນະບັດນີ້ເນາະ. ຄັນຝົນຕົກກະເວລາເຂົ້າຕອນຝົນຕົກກະກາງກັນຈ້ອງເອົາ ຄືລາວເວົ້າມາແລ້ວພີ່ນ້ອງເອີຍ. ໃຊ່ ມັນຍັງ ຈັກໜ້ອຍກະມັນມີຜ້າບັງແຫຼະເນາະ. ຕົວນີ້ກະມັນຊິເຮັດກະຫາເອົາພະຍາງມາອັດກ່ອນ ຕົວນີ້ກະຈະເຂົ້າກ່ອນກະໄດ້. ເພິ່ນກຳລັງໃສ່ບານພັບພີ່ນ້ອງເອີຍ. ເທແລ້ວແຕ່ວານນີ້ເທເນາະ. ອັນນີ້ກະຫາກະຕິດຕັ້ງບໍ່? ຫາກະຕັ້ງ ຫາກະຕັ້ງ ເທວານ. ຍັງບໍ່ທັນໄດ້ແຫ້ງ ຍັງສົດໆໃໝ່ໆເລີຍເນາະ. ນ້ຳກໍໄດ້ຕັກ ຍັງຊິຕັກອອກຢູ່ແລ້ວບໍ່? ຄືວ່າປະອັນນັ້ນເລີຍ? ປະນັ້ນກໍໄດ້ ປະນັ້ນເລີຍກໍໄດ້. ນ້ຳຮະ ບໍ່ໄດ້ຕັກຂຶ້ນເລີຍບໍ່? ບໍ່. ອໍ ແລ້ວກໍເວລາເຂົາດຳນາແລ້ວບັດຕົກ ບັດມັນກໍຄ່ອຍບົກລົງນ້ຳ. ແຕ່ວ່າປິດເລີຍບໍ່ບັດນີ້? ເອີ ໄດ້ປິດເລີຍແລ້ວບັດ. ຂອງເຮົາຊິໃຊ້ງານເລີຍເນາະ. ແມ່ນ. ໂອ້ຍ ກໍຊິຖືກແນ່ບັດ. ຂະໜາດເຜື່ອບັກຫຼາຍໆນັ້ນນີ້ຫວາ ມັນຍັງຕີບເຂົ້າ. ຊິເອົາກະຕິກນີ້ໄປໃສ່ເດ້. ເອົ້າ ໃຫ້ມັນໄດ້ຕັ້ງແລ້ວ. ມານອກເນາະ. ເອົາຍັງບໍ່? ຍັງ ມັນກຳລັງໃສ່ບານພັບ. ຕົວນັ້ນມັນມີຕິລຸມ ຕົວລຸມຫັ້ນນະ. ເຂົາຊິປີ້ນອັນນີ້. ຄ່ອຍໄດ້ ກະຖັງແຕກຊະໄດ້. ຮ້ອນເອົາເນາະ. ຍ້ອນລົມມັນແຮງ. ກໍວ່າໄດ້ 12 ໂມງ ພໍດີຝົນມາອີກ. ວານນີ້ຮະ ເອີ ຕອນເຮົາເມືອຮະ. ພໍດີເຮົາເມືອກໍຮອດເຮືອນຊ້ຳ ຮອດເຄິ່ງທາງ ຝົນອ້າລົງມາວານນີ້. ອອກມາແລ້ວບາດ ແລ່ນເຂົ້າແລ່ນອອກຢູ່ມື້ວານນີ້ກໍໄດ້. ຊ່າງຜູ້ໜຶ່ງຄາດຳນາມື້ວານນີ້ກໍໄດ້. ວານນີ້ມາສອງຄົນບໍ່? ສາມ. ສາມເລີຍ. ຕິດຕັ້ງປະຕູແລ້ວນີ້ກໍ ມື້ແລງກໍຈັກວ່າເຂົ້າໄດ້ບໍ່ຈັກນີ້ພີ່ນ້ອງເນາະ ຖ້າແຕ່ມັນແຫ້ງບາດນີ້ ແລງເຂົ້າມື້ອື່ນ. ເອົາໄມ້ມາເດີ ເອົາອ່ອນເປີດກັນ. ຕັດຫົວລາຍທາງຕໍ່ກໍຢ່າວ່າວ່າຊິເດີ. ເພິ່ນຕັດຜົມບໍ່? ເພິ່ນມາຕັດຜົມ ຊ່າງເດ້ ບໍ່ຕັດບໍ່ຊ່າງ? ຕັດຄືກັນ ແລ້ວກໍຈະຕັດ ຕັດໃນຊ່າງນຳແດ່ເດີນີ້ເພິ່ນວ່າ. ໂດຍ ໂດຍ ຕັດຄືກັນ. ຟຣີບໍ່ ຄືເສຍເງິນ? ຕັດຟຣີ. ອໍ ຕັດຟຣີເດ້ຊ່າງເອີຍ. ຕັດກໍໄດ້ 30 ກວ່າ. 30 35 ບາງບ່ອນກໍ ບ່ອນເຮົາຕັດແຕ່ລະເທື່ອ 35 ເພິ່ນຂຶ້ນແຫຼະ ຫ້ອງແອເດ້ ຕັດຢູ່ຫ້ອງແອເພິ່ນຂຶ້ນ. ບາງບ່ອນກໍ 25 30. ເພິ່ນວ່າຕັດຟຣີ ແຕ່ວ່າບໍ່ຮູ້ວ່າຫົວຊິລາຍບໍ່ ຄືບໍ່ລາຍ ເພິ່ນວ່າ. ເອົາ ຈັກໜ້ອຍຊ່າງເພິ່ນບໍ່ກ້າຕັດເດ້ເນາະ. ສຽບຕັດຜົມກໍເປັນອາຊີບທີ່ວ່າຈິດມັກ ຢາກຈະລອງເປີດຮ້ານ. ຈີບໄດ້ບາດນີ້ໄດ໋. ບໍ່ໝັ້ນໃຈໃນຝີມືຂອງ ເຂົ້າບໍ່? ປະສົບການກ່ອນນະ. ເອົາເດີບາດນີ້. ເບິ່ງຊ່າງເພິ່ນຕິດຕັ້ງປະຕູເຂົ້າບານປະຕູກ່ອນເນາະ ຕ້ອງໄປຫາທາງລຸງອາດ. ເນາະ ຮອດແຮງ. ອໍ ບໍ່. ໃສ່ນັດຕີນມັນກ່ອນ ຕີນຕົວລຸ່ມ ໃຫ້ມັນ ຕົວໃດ? ບໍ່ມີນະ ເອົ້າ ບໍ່ມີ ມັນຕັດອອກມາ. ມັນກໍຈະເຂົ້າໃຈຍາກແດ່ ດຶງ ເພາະວ່າເຮົາບໍ່ມີຄົນບອກເດ້ ວ່າໄປຮຽນກໍບໍ່ໄຫວ ສູ້ລາຄາບໍ່ໄຫວ ແພງ. ເພິ່ນກໍລົງກ້າດຳນາເນາະ. ໂດຍ ເບິ່ງບາດນີ້ ປຶບ ຍັງບໍ່ເຂົ້າພີ່ນ້ອງເນາະ ທາງເທິງຍັງໜ້ອຍໜຶ່ງ. ມີເງິນບໍ່ຫຼາຍດອກ. ໂອ້ຍ. ສາມຄົນມາຕິດກັນ. ເພິ່ນເທພື້ນຄັກອີ່ຫຼີພີ່ນ້ອງ ສີມືຖືວ່າໃຊ້ໄດ້ພີ່ນ້ອງເນາະ ກ້ຽງຄັກ. ອັນນັ້ນກໍກໍ່ຂຶ້ນພຸງເບິດແລ້ວ ແມ່ນເລີຍ ເຫຼືອແຕ່ ໜຶ່ງ ສອງ ສາມ ສີ່ດ້ານ ຍັງບໍ່ໄດ້ທັນໄດ້ກໍ່ພີ່ນ້ອງເນາະ. ໂຕນີ້ກໍຍັງບໍ່ທັນໄດ້ຕັ້ງວົງກົບທາງເຂົ້າ. ນີ້ ຢາກເນາະ ໃຫ້ເພິ່ນນະ ຕັ້ງແລ້ວ ດຽວພາມາເບິ່ງອີກເທື່ອໜຶ່ງພີ່ນ້ອງເນາະ. ປ້າຊ່າງໃຫຍ່ເພິ່ນເຮັດຜູ້ດຽວບາດນີ້ເນາະ ຕອມລີໄວ້ແຫຼະ. ຮ້ອນເນາະ ຮ້ອນຢູ່ແລ້ວກະເດຍ. ອັນນີ້ ປູນເທວານນີ້ພໍດີເລີຍບໍ່ ຄືວ່າເຫຼືອ? ດີ. ປູນເທສາມສອບ ທາງນອກອີກສາມສອບເນາະ ທາງໃນເທບນີ້. ກໍ່ນີ້ກໍໄດ້ອີກຝາສອງຝາພຸ້ນຈັກນີ້ ປູນສອງສອບ ແລ້ວອີກຈັກຝານະ. ແຕ່ວ່າຝານີ້ຢ້ານເສຍຝາ. ປູນອີກຈັກຫ້າຫົກສອບນີ້ ປູນຂຽວອີກຈັກຫ້າສອບເນາະ ຈັກວ່າແລ້ວ ເພາະວ່າເຮົາບໍ່ໄດ້ສາບເດ້. ແມ່ນ ບອກມາເລີຍ. ແມ່ນ ມີແຕ່ສະເພາະກໍ່ຫັ້ນນະ ປູນຂຽວອີກຈັກ ໂສ້ລະພານນີ້ກໍສອງຊະ ຕີໄວ້ ບໍ່ຕ່ຳນີ້ແລ້ວສອງເນາະ. ແມ່ນແຫຼະ. ຝາໜຶ່ງ ພີ່ນ້ອງເອີຍ ນີ້ໆ ເພາະວ່າເພິ່ນກໍ່ຂຶ້ນແດ່ແລ້ວເດ້ ກໍ່ຂຶ້ນຕົວນີ້ຫາໂຄ້ງຢູ່ນີ້ປະມານສອງ ສີ່ ຫົກ ອີກຫົກສອບປູນຂຽວເນາະ. ປະມານ ປູນແດງອີກປະມານສາມບໍ່ ສາມສີ່ສອບ ສີ່ ສາມ ອີກປະມານສາມ ກະຖືວ່າແລ້ວກະ ພີ່ນ້ອງເນາະ. ເວົ້າງ່າຍໆກະ ປູນຂຽວຫົກ ປູນແດງສາມ ກະຖືວ່າກໍ່ນີ້ແລ້ວພີ່ນ້ອງເນາະ. ແຕ່ວ່າບໍ່ ຫຼັງຄາ ບັດນີ້ຫຼັງຄານີ້ກະ ຂໍເກາະ ແພງບໍ່ວ່າຂໍເກາະນີ້ ຮູ້ຢູ່ບໍ່? ຂໍເກາະອັນບໍ່? ແມ່ນ. ໂຕໜຶ່ງ 5,000. 5,000 ກີບ. ໂຕລະ 5,000 ໃສ່ຈັກໂຕບັດນີ້? ລືມ ຖ້າຖາມຊ່າງເພິ່ນຢູ່ໃນຫັ້ນກໍໄດ້. ຄືວ່າໄລ່ຕາມກະເບື້ອງບໍ່? 3,000 ມັນບາງ. ແຕ່ມັນມີສອງແບບບໍ່? ແມ່ນ. ມາຖາມເພິ່ນກໍໄດ້. ໄດ້ແລ້ວບໍ່ປະຕູ? ທາງໄມ້ຕອກໄປງ່າຍ ຕອກກັນດີໆ. ແບບຢາງກັບແບບໄມ້ ໂຕໃດເຂົ້າງ່າຍກວ່າກັນ? ໄມ້ເຂົ້າງ່າຍ. ໄມ້ກໍ ມັນໄດ້ກົບ. ເອີ ເຂົ້າງ່າຍ ເພາະມັນ ຖ້າວ່າເຂົ້ານີ້ມັນຕອກອັນນີ້ ບັນທັບໄປໄດ້ນະ. ອັນນີ້ມັນຕອກແບບ ຕອກ ມັນກໍຍ້ອນຄືນມາ. ມັນກໍເຜື່ອໄວ້ ເອົາອອກໄວ້ ຕົວນັ້ນກໍຫົກແນ່ ເອົາມືດຽວນີ້. ປະມານ ແນ່ ແຕກລະ. ວ້າຍ ເອີ ໄດ້ລະເດ້ ໄດ້ລະ. ເອີ ບາດນີ້ ໂອ້ ຄັກເນາະ ບາດນີ້. ເຂົ້າບາດປະຕູນະ. ຮຽບຮ້ອຍພີ່ນ້ອງເນາະ ພ້ອມໃຊ້ງານບາດນີ້ເນາະ. ມີແຕ່ຖ້າແຕ່ອັນໂຖມັນແຫ້ງເນາະ ຖ້າໂຖແຫ້ງກໍຖືວ່າໃຊ້ງານໄດ້ພີ່ນ້ອງເອີຍ. ໂອ້ ທາງລຸງອາດກໍຕັດຜົມຢູ່. ດຽວພາເບິ່ງໜ້ອຍໜຶ່ງພີ່ນ້ອງເອີຍ. ໂທ້ ຫຼໍ່ອີກແລ້ວບາດນີ້ເນາະ. ໂດຍ ສະບາຍດີເດີ ບ່າວໄຊເດີ. ໂດຍ ໂດຍ ຄົບຮອບເດືອນໜຶ່ງແລ້ວບໍ່ນີ້? ຮອດແລ້ວເດືອນເນາະ. 2 ເດືອນແລ້ວເດ້. 2 ເດືອນແລ້ວເດ້. ແມ່ນຊະບໍ່? ແມ່ນບໍ່? ບໍ່ຮອດນະ. ເອີ ເຮົາມານີ້ຍັງບໍ່ຮອດ 2 ເດືອນ. ຍັງບໍ່ຮອດ. ບໍ່ໄດ້ເບິ່ງເວລາເລີຍ ວ່າຊິໄປ ບໍ່ໄດ້ເບິ່ງຍາມ. ມືຢ່າງດຽວເນາະ. ໝ່ອງເດືອນປາຍນີ້ບໍ່ຈັກ 2 ເດືອນນີ້ຍັງບໍ່ຮອດ ເຮືອນນີ້ກໍຍັງບໍ່ຮອດ 2 ເດືອນ. ໃຫ້ຢູ່ດອກ ບ່າວຈິດເພິ່ນມາຕັດໃຫ້ຟຣີ. ມັນໄປຕັດຢູ່ຮ້ານນີ້ກໍເທື່ອລະ 30 35 ພຸ້ນ. ໂອ້ ກິນເຝີໄດ້ເທື່ອໜຶ່ງເນາະ. ພີ່ນ້ອງເນາະ ໃຫ້ທາງບ່າວຈິດເພິ່ນຕັດຜົມ ພີ່ນ້ອງເນາະ. ໃຜຢາກເບິ່ງຄລິບເຕັມກໍໄປເບິ່ງໃນຊ່ອງເພິ່ນ ພີ່ນ້ອງເນາະ. ໃສ່ເບິ່ງ ພາມາອັບເດດ ຫຼັກໆກໍຄືເຮືອນ ພີ່ນ້ອງເນາະ. ຫ້ອງນ້ຳເພິ່ນກໍຖືວ່າສຳເລັດແລ້ວ ພີ່ນ້ອງເນາະ. ມີແຕ່ວ່າ ເພາະວ່າກໍ່ກໍແລ້ວແລ້ວ ພີ່ນ້ອງເນາະ. ຕິດຕັ້ງເທພື້ນກໍເທພື້ນ ຕິດຫົວສ້ວມແລ້ວຮຽບຮ້ອຍ ພີ່ນ້ອງເນາະ. ຕິດຕັ້ງປະຕູ ມີແຕ່ເຂົ້າໄດ້ບັດນີ້ ພີ່ນ້ອງເນາະ. ເພາະວ່າເຮົາບໍ່ໄດ້ສາບບໍ່ໄດ້ຫຍັງເດ້ ພີ່ນ້ອງເອີຍ. ຊ່ຳນີ້ມັນກໍເຂົ້າໄດ້ແລ້ວ ພີ່ນ້ອງເນາະ. ເອົາ ໂອເຄຊະ ພີ່ນ້ອງ ສຳລັບຄລິບນີ້ ຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະ ຢາກຊ່ວຍເຫຼືອທາງລຸງອາດເນາະ ວ່າຊິເປັນວັດຖຸສິ່ງຂອງເງິນຄຳ ພີ່ນ້ອງເນາະ. ຄືຫຼັກໆຕອນນີ້ກະສິ່ງທີ່ຂາດເນາະ ກໍຄືຊາຍ ພີ່ນ້ອງເນາະ ຊາຍ ແລ້ວກະປູນ ພີ່ນ້ອງເອີຍ. ມັນກໍຊິຍັງບໍ່ຫຼາຍດອກ ພີ່ນ້ອງເນາະ. ປູນກະປູນຂຽວອີກຫົກສອບ ປູນແດງອີກສາມສອບ ພີ່ນ້ອງເນາະ. ກໍຊິເປັນເງິນກໍບໍ່ຫຼາຍປານໃດ ພີ່ນ້ອງເນາະ. ບໍ່ຮອດ 1000 ບາດຊ້ຳບໍ່ຈັກ ປູນກໍໄດ້ເນາະ. ແລ້ວກໍບັດນີ້ຄໍເກາະນີ້ກໍປະມານບໍ່ເບິດຮອດພັນຊ້ຳບໍ່ຈັກ ຄໍເກາະນີ້ ພີ່ນ້ອງເນາະ. ໝ່ອງປະມານ 3000 ບາດນີ້ ຈັກວ່າແລ້ວເບິດ ພີ່ນ້ອງເນາະ. ແບບວ່າກໍ່ຂຶ້ນຊື່ໆນະ ພີ່ນ້ອງເນາະ ກໍ່ໃຫ້ມັນແລ້ວຊື່. ອີກປະມານ 3000 ບາດ ຄືວ່າຈັກ 2 ລ້ານ ເປັນເງິນບ້ານເຮົາກັບ ພີ່ນ້ອງເນາະ. ເປັນເງິນບາດ 3000 ບາດ ພີ່ນ້ອງເອີຍ. ເອົາ ໂອເຄເດີ ພີ່ນ້ອງເດີ. ສຳລັບຄລິບນີ້ກໍຄືຊິປະມານນີ້ແຫຼະເນາະ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ.